ກາບທັກທາຍສະບາຍດີເນາະທຸກຄົນ ເຈີກັນອີກແລ້ວ ດົນໆທີ່ລົງຄລິບເທື່ອໜຶ່ງເນາະ ມັນບໍ່ຄ່ອຍມີເວລາຊ່ວງນີ້ ເຮົາເຮັດວຽກຫຼາຍໂພດ ບໍ່ຄ່ອຍມີເວລາໄດ້ຖ່າຍ. ຜົມກະສີຍາວໆເລີຍເນາະ 2 ເດືອນແລ້ວບໍ່ໄດ້ຕັດມັນ. ອັນນີ້ເຮົາກະມາເລາະຍ່າງຫຼິ້ນຊົມບັນຍາກາດຕອນຟ້າຫຼັງຝົນເນາະ ຢູ່ເກົາຫຼີ ຢູ່ເມືອງມາຊານເນາະ ຢູ່ບ້ານ ເຂົາເອີ້ນບ້ານເອີ້ນເມືອງກະບໍ່ຮູ້ເນາະ ຢູ່ມາຊານ. ລົງຈາກອັນນ່າ ປູຊານລົງມາ ມາຫາເມືອງມູອັນ ລົງມາຈາກມູອັນມາຫາ ເຂົາຈະເອີ້ນເປັນບ້ານ ເປັນບ້ານນີ້ແຫຼະ ປະມານບ້ານນີ້ແຫຼະ ມາຊານເນາະ ຢູ່ໃຕ້ສຸດເລີຍຂອງເກົາຫຼີໃຕ້ ຢູ່ແຄມທະເລພີ້. ເຮົາກໍໄດ້ມາຍ່າງເລາະຫຼິ້ນເນາະ ຂ້າງຫຼັງນີ້ກໍເປັນສວນຂອງເຮົາ ສວນ ບໍ່ແມ່ນສວນຂອງເຮົາ ສວນຂອງນາຍຈ້າງນີ້ແຫຼະ. ເລາະເບິ່ງ ໂອ້ ບັນຍາກາດ ລົມພັດເຢັນໆ ຄ່ອຍໆເນາະ ລົມພັດເຢັນໆ. ນີ້ ທາງນີ້ກໍຈະເປັນສວນອັນນ່າ ຫອມບົວ ຫອມບົວໃຫຍ່ ດຽວເຮົາຊິໃຫ້ເບິ່ງຫອມບົວໃຫຍ່ເດີ. ນີ້ເນາະ ອັນນີ້ກໍຊິເປັນຫອມບົວໃຫຍ່ ນີ້ໆໆ ຫອມບົວໃຫຍ່. ໂອ້ ເປັນທົ່ງເລີຍນີ້ ເຫັນບໍ່? ຄັນແມ່ນຢູ່ລາວນີ້ ບໍ່ແມ່ນສວນມັນຕົ້ນກະເຮັດໄຮ່ເທົ່ານັ້ນແຫຼະ ແຕ່ວ່າຢູ່ເກົາຫຼີນີ້ ດິນກະຈອກກະແຈກໜ້ອຍໜຶ່ງນີ້ ເຂົາກະເຮັດອັນນ່າ ເຮັດເປັນສວນເນາະ ສວນປູກຫອມ. ຊ່ວງນີ້ເປັນລະດູເກັບກ່ຽວ ຊ່ວງນີ້ເປັນລະດູອັນນ່າ ເກັບກ່ຽວແດ່ຊ່ວງນີ້ ມີແຕ່ຫອມບົວໃຫຍ່ ກະທຽມນີ້ ບາງສວນເນາະ ບາງສວນເຂົາເຈົ້າຕັດຫົວຫອມປຶບ ຫຼືວ່າຫຼົກຫົວຫອມປຶບ ເຂົາກໍຈະຫວ່ານອັນເກເນາະ ຫຼືວ່າງາ ເຂົາຈະຫວ່ານງາໃສ່ເລີຍ ຫວ່ານງາໃຫ້ມັນຂຶ້ນມາ. ຫຼັງຈາກມັນຂຶ້ນມາ ເຂົາກໍຢິບໆໆໆອອກເນາະ. ນີ້ ອັນນີ້ກໍເປັນສວນມັນດ້າງເນາະ ສວນມັນດ້າງອັນນີ້ນະ. ນີ້ເປັນສວນມັນດ້າງ ອັນນີ້ເປັນສວນຫົວຫອມ ຟາກນີ້ກໍຈະເປັນສວນມັນດ້າງເນາະ. ອັນນີ້ເປັນວິວ ເປັນວິວເດີ ອາກາດຟ້າກະບົດເນາະ ເພາະວ່າມື້ນີ້ຝົນຕົກ ຝົນຕົກຈົນຮອດປະມານ 3 ໂມງ 2 ໂມງເຄິ່ງ 3 ໂມງນີ້ແຫຼະ. ແຕ່ວ່າເກົາຫຼີນີ້ ສາສັງເກດທີ່ ຕາມທີ່ຂ້ອຍຢູ່ມານີ້ ຝົນຕົກນີ້ຕົກຢູ່ ແຕ່ວ່າບໍ່ແຮງ ບໍ່ເປັນເມັດໃຫຍ່ ແຕ່ວ່າມັນເປັນຝອຍ ເປັນຝົນຝອຍ ຄືເຮົາເປີດອັນນ່າ ປັດນ້ຳຝົນຫັ້ນນະ ປັດນ້ຳຝົນຢູ່ລົດ ພໍນຶກພາບອອກບໍ່ເນາະ? ມັນຈະເປັນຟຸ້ງຂຶ້ນແບບນັ້ນແຫຼະ ເປັນຟຸ້ງຂຶ້ນແບບນັ້ນແລ້ວ ແຕ່ວ່າມັນຈະຕົກຕໍ່ເນື່ອງເລີຍ ປົກກະຕິເລີຍ ຈະບໍ່ຢຸດບໍ່ຫຍັງ ຄັນມັນຢຸດກໍຄືເຊົາເລີຍ ຄັນມັນຢຸດກໍຄືເຊົາ. ອັນນີ້ກໍເປັນສວນມັນ ສວນມັນດ້າງ ສວນມັນດ້າງເນາະ. ອັນນີ້ກໍເປັນຮອບໆ ອ້ອມວິວແຄມຫໍນອນເນາະ. ນີ້ເຮົາຈະເບິ່ງແຄມຫໍນອນ ກໍຢູ່ເທິງອັນນ່າ ນີ້ໆ ບ່ອນມືເຮົາຊີ້ນີ້ເລີຍເນາະ ຂາວໆນີ້ ນີ້. ບໍ່ມີວຽກເນາະ ເຮົາຍ່າງເລາະ ດຽວເຮົາຊິໄປເລາະເບິ່ງອັນນ່າ ສວນຫອມບົວທີ່ເຂົາເຈົ້າເອົາອອກແລ້ວເນາະ. ອັນນີ້ເຂົາເຈົ້າຍັງບໍ່ເອົາອອກນີ້ ອັນນີ້ແມ່ນເຂົາເຈົ້າອັນຕັດແລ້ວ ແຕ່ວ່າຍັງບໍ່ທັນເອົາອອກ ຍັງບໍ່ທັນເກັບໃສ່ເປົາເທື່ອ. ດຽວເຮົາຊິໄປເບິ່ງສວນທີ່ເຂົາເຈົ້າເກັບໃສ່ເປົາເນາະ ແລ້ວເຮົາຊິເບິ່ງວ່າມັນມີຫຍັງເຫຼືອແດ່. ເຮົາຊິໄປເບິ່ງ ເພາະວ່າແຕ່ລະສວນ ບາງສວນແລ້ວມັນ ຫຼັງຈາກເຂົາເກັບອອກແລ້ວ ເຂົາຈະຖິ້ມເລີຍ, ບາງສວນເຂົາຈະມາຄັດເກັບເອົາອີກອັນນ້ອຍໆໄປ ເອົາໄປກິນບໍ ຫຼືວ່າເອົາໄປຂາຍຕໍ່ກໍບໍ່ຮູ້ເນາະ ແຕ່ວ່າເຂົາຈະເກັບ. ແຕ່ສຳລັບຂ້ອຍ ຂ້ອຍຊິໄປເລາະເບິ່ງວ່າ ມັນມີຈົກພ້າເຫຼືອບໍ່ ຫຼືວ່າມີຫົວຫອມບົວນ້ອຍເຫຼືອບໍ່. ເພາະວ່າຢູ່ພີ້ນະ ອັນໃດເກັບກິນໄດ້ໃຫ້ເກັບເນາະ. ຍ້ອນຫຍັງຄືວ່າຊັ້ນ? ຢູ່ພີ້ມັນແພງ ພີ່ນ້ອງເອີຍ ຢູ່ພີ້ມັນແພງ ອັນໃດກໍແພງ ກະທຽມບໍ ຫອມບົວບໍ ຈັ່ງຊີ້. ປະເພດໝາກໄມ້ເດີ ຊິບອກໃຫ້ເລີຍ ຢູ່ເກົາຫຼີໃຕ້ນີ້ ປະເພດໝາກໄມ້ນີ້ ອັນດັບໜຶ່ງຂອງຄວາມແພງ. ປະເພດໝາກໄມ້ທຸກຊະນິດແພງເບິດ. ນີ້ ອັນນີ້ເປັນສວນຫົວຫອມທີ່ເຂົາເຈົ້າຖິ້ມແລ້ວນີ້ ຄືຊ່ຳນີ້ ຊ່ຳນີ້ນີ້ ເຂົາເຈົ້າຖິ້ມໝົດເລີຍນີ້ ເຂົາບໍ່ເອົາເດ້ ເຂົາບໍ່ເອົາເດ້ນີ້. ນີ້ ໜ່ວຍໜຶ່ງກໍໃຫຍ່ເຕີບນີ້ ນີ້. ຫັນບໍ່? ນີ້ ເຂົາຈະຖິ້ມໝົດເລີຍນີ້. ເປັນແບບນີ້ແລ້ວມັນບໍ່ເອົາເນາະ ມັນຕົກໄຊເຂົາ. ມັນກໍຫຼາຍ ຄັນຊິເກັບນີ້ກໍໄດ້ຫຼາຍເປົາຢູ່ ຄັນຊິເກັບກໍໄດ້. ແຕ່ວ່າເຮົາເກັບໄວ້ຫຼາຍແລ້ວ ເຮົາໄປສວນ ເຮົາແບບເວລາເຮົາໄປເຮັດວຽກຫັ້ນນະ ເຮົາກໍຂໍເຂົາ ເຂົາກໍເອົາໃຫ້. ເອົາມາຫຼາຍແລ້ວ ເຮົາເກັບມາຫຼາຍແລ້ວ ຈົນເຕັມກະແຕ່ງເລີຍ ບາງເທື່ອຈົນແຫ້ວຖິ້ມ. ກະທຽມຄືກັນ ເຮົາໄປເຮັດວຽກເນາະ ເຮົາກໍຂໍນາຍຈ້າງ ຫຼືວ່າຂໍເຈົ້າຂອງສວນ ເຂົາກໍເອົາໃຫ້ກິນເນາະ. ດຽວເຮົາຊິໄປໃຫ້ເບິ່ງສວນທີ່ເຂົາເຈົ້າຫຼົກອອກເດີ. ນີ້ເນາະ ອັນນີ້ເປັນ ເຂົາເຈົ້າເກັບອອກເບິດແລ້ວ ມັນກໍຊິເຫຼືອຜ້າຢາງນີ້. ແລ້ວເວລາແດດອອກ ຫຼືວ່າອັນນັ້ນ ເຂົາກໍຈະມາຮື້ຜ້າຢາງນີ້ອອກເນາະ. ບາງສວນເຂົາຈະຫຼົກຫຍ້ານີ້ ຫຍ້າອັນນ້ອຍໆແບບນີ້ນີ້ ເຂົາຫຼົກອອກເບິດເລີຍ. ຈ້າງຄົນມາຫຼົກຄັກແນ່ ຈ້າງໃຜຫຼົກກໍຈ້າງຈຸຂ້ອຍນີ້ລະຫຼົກເນາະ. ສຸດແລ້ວນີ້ຈຸຂ້ອຍກໍໄປນັ່ງຫຼົກ. ອັນນີ້ເປັນສວນ ອັນນ່າ ຫອມບົ່ວ. ເນາະທຸກຄົນ ອັນນີ້ກໍເປັນ ອັນນ່າ ອ່າງເກັບນ້ຳ ນີ້ ອ່າງເກັບນ້ຳໂຕນີ້ເຂົາເຈົ້າເກັບໄວ້ສະເພາະເຮັດສວນເຂົານີ້ ເຮັດສວນນີ້ ນີ້ ນີ້ ນີ້ເນາະ. ອັນນີ້ລະແມ່ນໄຖກຽມດິນຮຽບຮ້ອຍແລ້ວ ກຽມດິນ ຫວ່ານປຸຍ. ດິນຢູ່ບ້ານເຂົານີ້ນີ້ ເປັນດິນແດງໆແບບນີ້ນະ ປູກນີ້ ໂອ້ ໂຄດງາມເລີຍ. ເອົາຫຍັງລົງກໍ ປູກຫຍັງກໍໄດ້ນະທຸກຄົນ ປູກງ່າຍໆຢູ່ບ້ານເຂົານະ ຕີລັງກາປູກຫຍັງຂຶ້ນ. ຄິດເບິ່ງວ່າສວນເນາະ ສວນປູກຢູ່ຕີນພູ ບ້ານນອກເດ້ນະ ປູກຢູ່ຕີນພູຫຍັງຂຶ້ນ. ຖ້າແມ່ນຢູ່ລາວເດ້ ປູກແຄມຂອງແຄມນ້ຳແທ້ໆກໍຍັງບໍ່ຢາກງາມເນາະ. ໂອ້ ຢູ່ນີ້ມີມູນ ມູນໝາຈອກ ມູນ ອັນນ່າ ຟານເນາະ ລົງກິນນ້ຳ. ຢູ່ນີ້ຟານຫຼາຍທຸກຄົນ ຂ້ອຍຊິບອກໃຫ້ ຢູ່ນີ້ຟານຫຼາຍ. ແຕ່ວ່າເຂົາເຈົ້າຫ້າມບໍ່ໃຫ້ເອົາເດ້ ຄັນເຂົາເຫັນ ໂອ້ ຕາຍເນາະ. ໂຕຟານ ຟານໃຫຍ່ເດ້ ຟານປະມານ 6 ໂລຫາ 10 ໂລພຸ້ນເດ້ ບໍ່ແມ່ນຟານໄກ່ເດ້ເນາະ. ເປັນໂຕຟານ ໂຕໄກ່ປ່າ ຢູ່ເທິງນີ້ ນີ້ ເທິງປ່ານີ້ ໂຕຟານ ໄກ່ປ່າ ໄກ່ຟ້າເນາະ ມີ ແຕ່ວ່າເປັນສັດສະຫງວນບ້ານເຂົາ ສັດສະຫງວນເນາະ ເຮົາບໍ່ສາມາດກິນໄດ້ເນາະ. ອັນນີ້ເປັນສວນ ອັນນ່າ ຈົກຜ້າ ສວນຫອມບົ່ວເກົ່າ. ດຽວຂ້ອຍຊິມາເລາະເບິ່ງວ່າ ມັນຊິມີໂຕໃດຫຼົງເຫຼືອທີ່ມັນໃຫຍ່ຂຶ້ນມາບໍ່ ພໍຊິໄດ້ເອົາໄປກິນເນາະ. ສວນຫອມບົ່ວ ຫຼືວ່າສວນກະຫຼ່ຳເກົ່າເຂົາ ເພາະວ່າເຂົາເຈົ້າກຽມດິນແລ້ວ ກຽມດິນແລ້ວ ເຂົາຍັງບໍ່ທັນໄດ້ເຮັດເປັນແປງເທື່ອເນາະ. ຢູ່ບ້ານເຂົາມັນສະດວກສະບາຍທຸກຄົນ ການເຮັດໄຮ່ວ່າຊັ້ນ ການເຮັດສວນນີ້ນະ ເຄື່ອງມືເຂົາຄົບເບິດເລີຍ ບໍ່ວ່າຈະເປັນລົດ ເປັນອຸປະກອນ ເວົ້າເລື່ອງອຸປະກອນ ເຄື່ອງອຸດສາຫະກຳຂອງເຂົານີ້ ໂຄດສະບາຍ. ມື້ໜຶ່ງນີ້ເຂົາສາມາດເຮັດໄດ້ເປັນ 10 ເຮັກຕາ ມື້ໜຶ່ງນະ. ອໍ ບໍ່ຢາກມີລະ ເບິດລະ ເຂົາເຈົ້າປັດດິນແຕ່ຕອນນັ້ນມັນຢາກເບິດລະ. ໂອ້ ບັນຍາກາດເນາະ ບັນຍາກາດກະ ໂອ້ ຜົມກະຢາກຍາວເວີຍ ຈັກຊິໄປຕັດຢູ່ໃສ ຕັດກະແພງ. ລືມບອກເນາະທຸກຄົນ ລືມບອກ ຢູ່ນີ້ນະ ໜໍ່ເນາະ ໜໍ່ເກົາຫຼີ ມັນຈະມີໜໍ່ອັນໜຶ່ງ ຄືໜໍ່ລັນນີ້ແຫຼະ ສ່ຳແຂນ ເປັນໜໍ່ລາຍແດງຫັ້ນນະ ກິນນີ້ອັນດຽວ ກິນກັບໜໍ່ລັນ ຫຼືວ່າໜໍ່ຂົມບ້ານເຮົາ ກິນດຽວກັນ. ຢູ່ເທິງນີ້ປ່າໜໍ່ລັນນີ້ເຕັມນີ້ ມື້ໜ້າເຮົາຊິໄປຫາໄປເບິ່ງໜໍ່ລັນເນາະ ແຕ່ວ່າຊ່ວງນີ້ມັນຍັກຍາວແລ້ວ ໜໍ່ລັນນະ ຫາບໍ່ໄດ້ແລ້ວ ມັນແກ່ແລ້ວ ມັນແກ່ແລ້ວ. ມື້ນີ້ອາກາດດີ ມື້ນີ້ນະ ເຢັນສະບາຍ ເຢັນໆ. ອັນນີ້ເປັນແຄມນ້ຳ ເປັນອ່າງເກັບນ້ຳຂອງເຂົາ ອ່າງນ້ອຍເນາະ ບໍ່ໃຫຍ່ ອ່າງນ້ອຍໆ ອ່າງນ້ຳຈືດ. ອັນນີ້ຕິດແຄມທະເລເດ້ ຕິດແຄມທະເລເນາະ. ແຕ່ລະສວນຂອງເຂົາຈະມີອ່າງເກັບນ້ຳ ຫຼືວ່າບາງບ່ອນບໍ່ມີອ່າງກະເຈາະເປັນບາດານ ເຈາະເປັນບາດານແລ້ວສ້າງອ່າງຂຶ້ນມາ. ສ້າງອ່າງແນວໃດ ກໍຄືໜອງຫັ້ນແຫຼະ ໜອງນ້ຳນ້ອຍໆຂອງເຂົາຫັ້ນແຫຼະ ແຕ່ວ່າເຂົາຈະປູຜ້າຢາງໃສ່ພື້ນ ດູດມື້ຕໍ່ມື້ ໝົດແລ້ວກໍໄດໃສ່ເນາະ ເບິດແລ້ວກໍໄດໃສ່ ງ່າຍໆ ເຂົາເຮັດ. ເອົາເນາະທຸກຄົນ ຖືວ່າມື້ນີ້ເອົາໄວ້ສ່ຳນີ້ກ່ອນເນາະ. ບັນຍາກາດກໍເປັນແບບນີ້ແຫຼະ ຟ້າບົດ ຫຼັງຈາກຝົນຕົກແລ້ວກໍຟ້າບົດເນາະ. ເອົາໄວ້ເຈີກັນໃນຄລິບໜ້າເນາະ ດຽວເຮົາຊິມາຫາອັດຄລິບໃຫ້ເບິ່ງອີກ ພາບບັນຍາກາດຢູ່ໃນເກົາຫຼີໃຕ້ເປັນແບບໃດ. ມື້ໜ້າເຮົາເຂົ້າເມືອງ ເຮົາຊິອັດຄລິບບັນຍາກາດຢູ່ໃນເມືອງໃຫ້ເບິ່ງວ່າມັນຊິເປັນຈັ່ງໃດເນາະ. ຝາກທຸກຄົນໄປກົດໄລ ກົດແຊ ກົດຕິດຕາມເນາະ ແລະຢ່າລືມກົດກະດິ່ງພ້ອມ ເພື່ອໃຫ້ທຸກຄລິບມັນແຈ້ງເຕືອນເນາະ. ຢ່າລືມເດີທຸກຄົນເດີ. ຂອບໃຈ.